ສະບາຍດີພີ່ນ້ອງ ກາບທັກທາຍສະບາຍດີ ສະຫວັດດີ FC ສຸຜູ້ສຸຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດິນດີພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຄລິບລາວທ່ຽວໄທເນາະພີ່ນ້ອງ. ກະດົນແລ້ວເນາະ ເຮົາບໍ່ໄດ້ເຮັດຄລິບອັນ EP ແນວນີ້ພີ່ນ້ອງເອີຍ ຕັ້ງແຕ່ພຸ້ນລະ ໜ້າຈະເປັນປີແລ້ວເນາະພີ່ນ້ອງ ທີ່ບໍ່ໄດ້ຂ້າມໄປທ່ຽວໄທແບບຈິງຈັງເນາະ. ມື້ນີ້ເຮົາຈະເດີນທາງໄປຈັງຫວັດອຸບົນລາຊະທານີພີ່ນ້ອງ ເພື່ອໄປທ່ຽວງານແຫ່ທຽນພັນສາຈັງຫວັດອຸບົນເນາະພີ່ນ້ອງເອີຍ. ມື້ນີ້ກະຊິເດີນທາງໄປຜູ້ດຽວເນາະ ບໍ່ມີໃຜໄປນຳພີ່ນ້ອງ. ທຳອິດວ່າຊິຊວນໝູ່ໄປແຖວນີ້ແຫຼະ ແຕ່ວ່າເຂົາເຈົ້າບໍ່ໄປເນາະ ເຮົາກໍເລີຍຊິເດີນທາງໄປຜູ້ດຽວພີ່ນ້ອງ. ຕື່ນຕັ້ງແຕ່ເຊົ້າໆພຸ້ນ ຕອນນີ້ 6 ໂມງເຄິ່ງແລ້ວພີ່ນ້ອງເອີຍ. ດຽວເຮົາຕຽມຂອງຝາກໄປຝາກອັນພີ່ຕໍ່ພີ່ອັນເນາະ ຢູ່ທາງອຸບົນພຸ້ນແຫຼະພີ່ນ້ອງ. ກໍຊິມີເບຍລາວແພັກໜຶ່ງ ແລ້ວກໍຫອຍຫອມ ເອົາມາໃສ່ນີ້ແມ່ ມືດ ເຊົ້າຫຼາຍ ຝົນກໍຊິຕົກພີ່ນ້ອງ. ເອົາໄປຝາກ ຝາກນະ ລົດມັນມາ 7 ໂມງ ດຽວເຮົາຈະທ່ຽວລົດໄປພີ່ນ້ອງເນາະ. ດຽວຂ້ອຍຊິຂ້າມໄປເລາະ. ແອ ບັກລູຟີມັນຊິໄປນຳຂ້ອຍແລ້ວນີ້. ບາຍບາຍ. ໜ້າທີ່ຊິຜູກໄວ້ ພີ່ ຊິຜູກໄວ້. ທຳອິດວ່າຊິນັ່ງລົດມໍເຕີໄຊໄປຈອດໄວ້ຢູ່ດ່ານພີ່ນ້ອງ ດ່ານ ຕມ ຊ່ອງເມັກ ຫຼືວ່າວັງເຕົ່າເນາະ. ແຕ່ວ່າມາສະເລ່ຍເບິ່ງຄ່າໃຊ້ຈ່າຍເບິ່ງແລ້ວ ຝາກລົດຝາກຫຍັງມັນກະສ່ຳໆກັນກັບຂີ່ລົດສາທາລະນະເນາະພີ່ນ້ອງ. ແຖມເຮົາບໍ່ຕ້ອງຫ່ວງເລື່ອງຝາກລົດອີກ. ນີ້ ຄິດວ່າຊິນັ່ງລົດໂຕນີ້ໄປ ແຕ່ວ່າ ຄືວ່າບໍ່ສຸກເວົ້າຫັ້ນແຫຼະ ລາຍຈ່າຍມັນສ່ຳກັນເນາະ ກໍເລີຍຊິນັ່ງລົດໂດຍສານໄປ ແລ້ວກະໄປຕໍ່ລົດໂດຍສານຢູ່ໃນເມືອງພີ່ນ້ອງ ຕໍ່ໆໄປເລີຍ. ຝົນຄືຊິຕົກ ຮັບງານແຫ່ທຽນເນາະ. ມື້ນີ້ເຮົາເດີນທາງວັນທີ 27 ເດີພີ່ນ້ອງ ງານແຫ່ທຽນກະວັນທີ 28 ຮອດ 30 ເນາະ. ອື່ນພໍດີເລີ່ມງານເລີຍ. ບັນຍາກາດຢູ່ໃນບ້ານກໍປະມານນີ້ເນາະພີ່ນ້ອງ. ອັນນີ້ບ້ານທີ່ບ່າວສຸກຢູ່ ບ້ານປາງຫຼາງ ຊະນະສົມບູນ ຈຳປາສັກເນາະພີ່ນ້ອງ. ງຽບ ຄືບໍ່ມີຄົນນີ້ແຫຼະ. ໄປ ດຽວຂ້າມຝັ່ງໄປຖ້າລົດຢູ່ຝັ່ງນະພີ່ນ້ອງເອີຍ. ອັນນີ້ວັດບ້ານບ່າວສຸກ ມືດແທ້ມືດວ່າພີ່ນ້ອງເອີຍ ຝົນ. ແບັກແພັກໄປເລີຍລະມື້ນີ້. ໂອ້ ມື້ນີ້ທ່ຽວເຮືອໃຜເຮີ້ຍ? ທ່ຽວເຮືອມາຕາຍທ້ອງບໍ່? ໄປ ຂ້າມສົ່ງອ້າຍນະ ຂ້າມນ້ຳກ່ອນພີ່ນ້ອງ. ລົດທ່ຽວອອກແລ້ວບໍ່ຈັກ ລົດທ່ຽວອອກ 6 ໂມງເຄິ່ງ ຫາ 7 ໂມງ. ເຮົາຊິຕຽມມາຖ້າຝັ່ງນັ້ນເນາະ ມັນຈະງ່າຍ. ນີ້ເຮົາຈະຂ້າມນ້ຳເຊໂດນ ເພື່ອໄປນັ່ງລົດຢູ່ຝັ່ງນັ້ນເນາະພີ່ນ້ອງ ແລ້ວກໍຕໍ່ໄປທີ່ໃນເມືອງປາກເຊ. ໄກກັນເຕີບເດ້ ຈາກບ້ານບ່າວສຸກໄປປາກເຊກໍ 50 ກິໂລເນາະພີ່ນ້ອງ. ມີຄົນຂ້າມແລ້ວບໍ່ຕາຍ? ເຮົາຄົນແລກບໍ່ນີ້? ມັນແພງແນ່ເນາະ ອັນນີ້ມັນ ມື້ນັ້ນບ່າວສຸກຂ້າມເຮືອມາເຮັດອັນນີ້ໝໍ້ຫັກ ໝໍ້ຕາບແລ້ວ. ໂອ້ຍ ຝົນຄືມາເປັນຕາແຮງ. ແບັກແພັກໄປພີ່ນ້ອງ ຜູ້ດຽວ. ອ່ະ ຕາ ອຶບ ບໍ່ແມ່ນຕິເຮີ້ຍ. ຂ້າມ ອດຝັ່ງນີ້ແລ້ວພີ່ນ້ອງ ຝັ່ງບ້ານນາຂາມ. ລົດທ່ຽວກໍຊິມີອອກທຸກມື້ເນາະພີ່ນ້ອງ ອອກປະຈຳທຸກໆ 6 ໂມງເຊົ້າຂອງທຸກມື້ເນາະພີ່ນ້ອງ ບໍ່ເກີນ 7 ໂມງ. ເຂົາເຈົ້າກໍຊິເບິ່ງຄົນວ່າມີຄົນບໍ່ ຄັນມີຄົນກໍປະມານ 7 ໂມງເຂົາເຈົ້າກໍອອກ. ນີ້ຂ້າມຝັ່ງມາແລ້ວ ດຽວເຮົາໄປນັ່ງຖ້າລົດຢູ່ຕົງສາມແຍກເນາະ. ນີ້ ຂ້າມມາຝັ່ງກໍເປັນບ້ານນາຂາມ. ນາຂາມກັບຕັງຫຼາງກໍບ້ານດຽວກັນນະພີ່ນ້ອງ ແຕ່ຄົນລະຟາກຊື່ໆ ສຳມະໂນຂຶ້ນ ເພາະບ້ານອັນດຽວກັນ. ຕອນນີ້ບ່າວສຸກມາຖ້າລົດເນາະ ຢູ່ບ້ານເຈົ້າຂອງລົດທ່ຽວນີ້ແຫຼະ. ຝົນຕົກພີ່ນ້ອງ ໂອ້ ເພື່ອຊິຮອດອຸບົນ ເປັນຫຍັງຕ້ອງຕົກມື້ທີ່ຂ້ອຍຈະເດີນທາງພີ່ນ້ອງເອີຍ ຝົນກໍໄດ້ ຂະຫຍັນຕົກຈິງໆ. ໄປທຸກຄົນ ຕອນນີ້ລົດອອກແລ້ວເນາະ. ໂອ້ຍ ກະເປົາເຮົາແບບໜັກອະ ໄປ 3-4 ມື້ ຄືແບບໄປເປັນເດືອນເນາະ. ຝົນຕົກພໍດີພີ່ນ້ອງເອີຍ ບ່າວສຸກເດີນທາງ. ໄປບາດນີ້ ເອື້ອຍ ຝົນຕົກ ຝົນຕົກ. ນີ້ເຮົາຈະນັ່ງລົດໂດຍສານໄປນະທຸກຄົນ. ວ້າວ ພາຍຸລົດລາວ ອະເດ ລົດລາວມີແນວກັນຝົນແບບບໍ່ຮົ່ວ ແລ້ວກໍນັ່ງຢູ່ເນາະທຸກຄົນ. ໄປ ຄ່າລົດກະໂດຍສານໄປປາກເຊນີ້ປະມານ 40 ບໍ່ຮູ້ວ່າມື້ນີ້ ບໍ່ຮູ້ວ່າດຽວນີ້ເຂົາເຈົ້າຂຶ້ນ 50 ຫຼືບໍ່. ຄົນລະ 40 ພັນກີບ ກໍປະມານ 70-80 ບາດ ຮອດບໍ່ 80 ປະມານ 70 ບາດ. ຜູ້ຮ່ວມໂດຍສານນະ ຄຸນຈະໄປໄຫນ? ຄຸນຈະໄປໄຫນເຫລອ? ໄປປາກເຊ. ໂອ້ ຄຸນຈະໄປປາກເຊ ໄປກິນເຝີ. ຄົນກໍພໍມີຢູ່ເນາະ ແຕ່ລະມື້ ໃຊ້ລົດໂດຍສານເຂົ້າໄປໃນເມືອງ. ຫິວເຂົ້າເລີຍບັດ. ຕອນນີ້ຮອດໃນເມືອງແລ້ວພີ່ນ້ອງ ມາຮອດໃນເມືອງຝົນບໍ່ຕົກເນາະ ຢູ່ບ້ານເພິ່ນຕົກເອົາຕົກເອົາ. ຫວັງວ່າມື້ອື່ນຝົນໜ້າຈະບໍ່ຕົກນຳ ແຫ່ທຽນພັນສາພີ່ນ້ອງ. ມື້ອື່ນເປັນມື້ໂຮມທຽນ. ແມ່ນມື້ໃສ່ບາດບໍ່ຈັກ. ໂອ້ຍ ໂອ້ຍ ຕອນນີ້ເຮົາຮອດຕະຫຼາດດາວເຮືອງແລ້ວພີ່ນ້ອງ. ຄິວລົດກໍຊິຢູ່ໃນຕະຫຼາດເລີຍເນາະ ຂອງແຕ່ລະບ້ານ ມີຫຼາຍບ້ານຫຼາຍເມືອງເລີຍພີ່ນ້ອງ ມາໂຮມກັນຢູ່ນີ້ ຂອງໃນຈຳປາສັກນີ້ແຫຼະເນາະ. ເຂົາເຈົ້າກໍຊິມີລົດປະຈຳມາປາກເຊ ປະຈຳແຕ່ລະບ້ານ ແຕ່ລະບ້ານເນາະ ແລ່ນທ່ຽວ. ລົດແຕ່ລະບ້ານກໍຊິປະມານນີ້ພີ່ນ້ອງ. ໂອ້ຍ ອັນນີ້ລົດຕຸກໆ ຄິວລົດບ້ານບ່າວສຸກກໍຊິຢູ່ໃນນີ້ແຫຼະເນາະ. ປະມານນີ້ທຸກຄົນ ຄິວລົດໃນຕະຫຼາດນີ້. ອັນນີ້ເປັນຄິວລົດຂອງເມືອງຊະນະສົມບູນເນາະ ກໍຊິມີທຸກບ້ານຂອງເມືອງ ຫຼາຍບ້ານຫຼາຍເມືອງລວມກັນ ໃນບ້ານອອກເມືອງ ລົດບ້ານອອກເມືອງ. ໄປທຸກຄົນ ດຽວເຮົາຊິໄປຕໍ່ລົດຕໍ່ອີກເນາະ ເພາະວ່າຄິວລົດມັນຢູ່ໃນຕະຫຼາດດາວເຮືອງເນາະ. ດຽວເຮົາຊິໄປຕໍ່ລົດຂຽວ ແຕ່ວ່າຄວາມຈິງມັນມີລົດຫຼາຍຢ່າງເລີຍເນາະພີ່ນ້ອງ ມີທັງລົດຕູ້ ແລ້ວກະລົດນັ້ນລົດນີ້ຫັ້ນແຫຼະ ເລືອກເອົາເລີຍເນາະ. ຜູ້ໃດມາແບບມາຊ້າມາສວຍບໍ່ທັນລົດ ມັນກະມີຫຼາຍຢູ່. ລົດຂຽວ ຊິລາຄາ 80 ເນາະດຽວນີ້. ແຕ່ກ່ອນຫັ້ນເຮົາໄປຫັ້ນນະ 60,000 ກີບ ແຕ່ວ່າດຽວນີ້ເຂົາເຈົ້າຂຶ້ນແລ້ວເນາະ ເພາະວ່າລາຄານ້ຳມັນມັນແພງພີ່ນ້ອງ. ອັນນີ້ເປັນບັນຍາກາດຕະຫຼາດດາວເຮືອງພີ່ນ້ອງ. ບ່າວສຸກກໍບໍ່ຄ່ອຍໄດ້ມາປານໃດແລ້ວດຽວນີ້ ສ່ວນຫຼາຍເຂົ້າແຕ່ຕະຫຼາດບ້ານໜອງຫອຍ. ໂອ້ ບັນຍາກາດດີມາກ. ອັນນັ້ນເອົາຂ້າມໄດ້ຢູ່ບໍ່ເລີຍເນາະ ໜັງແໜງນີ້ ຈະໄປຝາກຕິດຕໍ່. ແວະຊື້ໜັງຄວາຍບໍ່? ໄປເຫັນບ່າວສຸກເຂົາວ່າ ຝຣັ່ງເຂົາວ່າ ເຮໂລ ເຮໂລ ເຂົາວ່າ ບ່າວສຸກຊື້ປານນັ້ນບໍ່ວະ? ຄືຂະໜາດນັ້ນເລີຍເຫລອ? ຕອນນີ້ເຮົາຍ່າງອອກມາໜ້າຕະຫຼາດດາວເຮືອງແລ້ວເນາະພີ່ນ້ອງ ມາຕໍ່ລົດຂຽວຢູ່ພຸ້ນ. ບ່າວສຸກບໍ່ຢາກຂີ່ລົດຕູ້ປານໃດເນາະ ເພາະວ່າລົດຕູ້ນະ ກວ່າຄົນຊິເຕັມເຂົາຈັ່ງອອກເນາະ. ເຊິ່ງລົດຂຽວນີ້ມັນເປັນລົດສາທາລະນະ ຫຼືວ່າລົດອັນລັດຖະບານຈັ່ງຊີ້ນະ ເຂົາເຈົ້າກໍຊິອອກຕົງເວລາແດ່ ເລດຢ່າງໜ້ອຍກໍ 10-20 ນາທີຈັ່ງຊີ້ນະ. ແຕ່ວ່າລົດຕູ້ນີ້ມັນບໍ່ກາຣັນຕີນະ ຄັນລົດເຕັມເຂົາເຈົ້າຈັ່ງອອກ. ກໍເລີຍວ່າມາຂີ່ລົດຂຽວເອົາເນາະ ຢູ່ທາງໜ້າຕະຫຼາດນີ້ ໜ້າຕະຫຼາດບ່ອນນີ້ ແລ້ວກໍເດີນຕົງໄປພຸ້ນເນາະທຸກຄົນ. ດຽວຊິພາຍ່າງ. ຕອນນີ້ບ່າວສຸກແວະຊື້ຊານົມພີ່ນ້ອງ ແລ້ວກະຊິເດີນທາງຕໍ່. ສຳລັບຜູ້ໃດທີ່ຢາກເດີນທາງຕາມເນາະ ຢາກເດີນທາງຕາມບ່າວສຸກກະນີ້ໜ້າຕະຫຼາດດາວເຮືອງພີ່ນ້ອງ ແລ້ວກະມັນຊິມີລົດຂຽວປະຈຳທາງຢູ່ນີ້ເນາະ. ຍ່າງມາຕາມບ່າວສຸກເລີຍກໍໄດ້ພີ່ນ້ອງ ມັນຊິມີລົດຂຽວຂ້າງໜ້ານີ້. ກໍຄືເອົາງ່າຍໆ ຜູ້ໃດບໍ່ເຄີຍມາປາກເຊກະເດີນມາຕາມບ່າວສຸກ ແລ້ວກະສັງເກດເບິ່ງໜ້າເຊເວັ່ນເນາະ ເຊເວັ່ນທາງໜ້ານະ ມັນຈະມີປ້າຍເຊເວັ່ນ ແລ້ວກະຕົງກັນຂ້າມຂອງເຊເວັ່ນ ມັນກະຊິມີລົດຂຽວຈອດຖ້າເລີຍເນາະ. ເຮົາກະສາມາດຍ່າງມາ ຫຼືບໍ່ກະຈ້າງລົດມາກໍໄດ້ ແຕ່ວ່າແນະນຳໃຫ້ຍ່າງມາດີກວ່າເນາະພີ່ນ້ອງ ມັນກະບໍ່ໄກປານໃດ. ບັນຍາກາດຢູ່ທີ່ລາວກໍຊິປະມານນີ້ເດີພີ່ນ້ອງ ຖະໜົນຫົນທາງ ອາຄານບ້ານເຮືອນ ກໍປະມານນີ້. ຮົກມາກພີ່ນ້ອງເອີຍ ຖັງຂະຫຍະ ນີ້ພີ່ນ້ອງ ຍ່າງມາເລື້ອຍໆ ມັນກໍພໍ້ລົດຂຽວຢູ່ນີ້. ແຕ່ກ່ອນນະ ຄົນໜຶ່ງ 60,000 ແຕ່ວ່າດຽວນີ້ຫັ້ນຂຶ້ນແລ້ວພີ່ນ້ອງ ສົງໄສຂຶ້ນຍ້ອນນ້ຳມັນເນາະ ເພາະວ່ານ້ຳມັນຂຶ້ນຫຼາຍພີ່ນ້ອງ ຊ່ວງນີ້. ເຂົາເຈົ້າກໍຊິຈອດຖ້າຈັ່ງຊີ້ເລີຍເນາະ ເຮົາກະມາຂຶ້ນໄດ້. ນີ້ຂຶ້ນລົດຂຽວຈັ່ງຊີ້ເນາະ ຢູ່ໜ້າຕະຫຼາດດາວເຮືອງ ຍ່າງມາໄດ້ ໄດ້ຄິວຢູ່ໃກ້. ມີຄົນວ່າງໄໝ? ນີ້ເນາະທຸກຄົນ ບ່ອນຂຶ້ນລົດກໍຢູ່ໜ້າເຊເວັ່ນເລີຍເນາະ ຕົງກັນຂ້າມເລີຍ ຕົງຂ້າມກັບຕະຫຼາດດາວເຮືອງ. ຕອນນີ້ກໍຖ້າລົດອອກເນາະ ປະມານ 9 ໂມງมั้ງ. ຈະນັ່ງຢູ່ນີ້ບໍ່? ທຸກຄົນ ປະມານ 9 ໂມງເນາະ ລົດອອກ. ມື້ໜຶ່ງມີປະມານສອງຖ້ຽວນີ້ນະ ມີສອງຄັນເນາະ ເຂົາຈະແລ່ນ ຄືຖ້ຽວໄປຕອນເຊົ້າປະມານ 9 ໂມງ ແລ້ວກະໜ້າຈະປະມານອີກ 10 ໂມງປາຍຫາ 11 ໂມງ ເຂົາເຈົ້າອອກເນາະ. ທັງໄປສອງ ມາສອງ ມາຈາກດ່ານກໍສອງຖ້ຽວຄືກັນເນາະ. ສຳລັບຜູ້ໃດທີ່ຢາກເດີນທາງເນາະ ແບບວ່າຢ້ານບໍ່ມີລົດ ຢ້ານອັນນັ້ນນະ ກໍລອງເບິ່ງກໍໄດ້ເນາະ. ລົດກໍຊິວໆ ສະບາຍໆ ອອກຕົງເວລາ. ລົດອອກ. ດຽວນະ ຕອນນີ້ເຮົາຮອດດ່ານແລ້ວທຸກຄົນ. ນ ຕອນນີ້ກໍຮອດດ່ານແລ້ວເນາະ ລົດເພິ່ນກໍຊິມາຈອດໃຫ້ເຮົາຢູ່ຂ້າງໆ ຕມ ນີ້ແຫຼະເນາະ ພີ່ນ້ອງ. ກໍຊິມີລົດຂາໄປແລ້ວກໍຂາກັບ ອັນນີ້ລົດຂາໄປ ອັນນີ້ໜ້າຈະກຳລັງກັບເນາະທຸກຄົນ. ມີລົດຕະຫຼອດເດີ ຜູ້ໃດຢາກເດີນທາງມາແຕ່ກຸງເທບກຸງໄທເນາະ ແລ້ວກໍຢ້ານແບບວ່າບໍ່ມີລົດ ຢ້ານຄ່າລົດແພງຈັ່ງຊີ້ນະ ກໍຕໍ່ລົດຕົວນີ້ໄດ້. ດຽວເຮົາຈະໄປແລກເງິນພີ່ນ້ອງ ແລ້ວກໍໄປປ້ຳພາສປອດເນາະ. ບ່າວສຸກລືມເອົາເງິນບາດມານຳ ບໍ່ມີເງິນບາດຕິດໂຕພໍບາດເລີຍ 20 ບາດກໍບໍ່ມີ. ນີ້ເຮົາກໍເດີນມານີ້ເນາະ ດ່ານ ຕມ ຢູ່ນີ້ ຂຶ້ນໄປປ້ຳພາສປອດກ່ອນ. ດຽວນີ້ເຂົາເຈົ້າມາຈອດຢູ່ນີ້ພີ່ນ້ອງ ແຕ່ກີ້ນະເຂົາຈອດຢູ່ເບື້ອງນັ້ນພຸ້ນ. ຕອນນີ້ເຂົາເຈົ້າມາຈອດຢູ່ທາງຂ້າງ ເຮົາສາມາດຍ່າງມາທາງນີ້ເລີຍ ແລ້ວຂຶ້ນໄປປ້ຳພາສປອດຢູ່ນີ້ພີ່ນ້ອງ. ປາດ ມື້ນີ້ມີຄາຣາວານລົດຟອດ ຟອດແຣັບເຕີມາແຕ່ຝັ່ງໄທ ຍາວຢຽດຢູ່ພີ່ນ້ອງ. ອັນນີ້ກໍຊິເປັນ ໜ້າຈະເປັນໂຊນລົດໄຟເນາະ ລົດໄຟລົດມາ ລົດໄທລົດລາວກໍຂ້າມຢູ່ທາງນີ້ແຫຼະທຸກຄົນ. ໂອ້ໂຫ ລົດເຍອະມາກ ລົດລາວໄປໄທ ລົດໄທມາລາວ ຈະຢູ່ໂຊນນີ້ເລີຍ. ດຽວເຮົາໄປປ້ຳພາສປອດກ່ອນເດີທຸກຄົນ ອາດຈະຕ້ອງຂຶ້ນໄປປ້ຳຢູ່ເທິງເນາະ. ດຽວຫາທີ່ແລກຕັງກ່ອນນະຄັບ. ດຽວເຮົາຊິແລກເງິນກ່ອນທຸກຄົນ ບໍ່ມີເງິນບາດຕິດໂຕພໍກີບເລີຍ ພໍບາດເລີຍ. ຊິແລກເປັນ ຈາກເງິນກີບເປັນເງິນບາດເນາະ. ຂາດໄດ້ຢູ່ເນາະ ໄດ້ບໍ່? ໄດ້ຢູ່ດອກ. 350,000 ບໍ່? ເອົ້າ ລືມໄປເນາະ ຂ້ອຍໃຫ້ເຈົ້າສີ່ໃບ. ແລ້ວກໍຊິປ້ຳພາສປອດ ແລ້ວກໍຊິຂ້າມໄປຝັ່ງນັ້ນເນາະທຸກຄົນ. ມື້ນີ້ຄົນຫຼາຍ ຖ້າວັນຢຸດຍາວເຂົາເຈົ້າໄດ້ນີ້ເນາະ ຄົນໄທມາຫຼາຍໆ ພີ່ນ້ອງເອີຍ. ຕອນນີ້ເຮົາປ້ຳພາສປອດຝັ່ງລາວແລ້ວເນາະທຸກຄົນ ຊິຂ້າມໄປຝັ່ງໄທບາດນີ້. ຢູ່ນີ້ມັນເປັນດ່ານແຜ່ນດິນຕໍ່ແຜ່ນກັນເນາະພີ່ນ້ອງ ກໍຄືແຕ່ລະດ່ານຂອງລາວກັບໄທເນາະ ຢ່າງເຊັ່ນ ສະຫວັນນະເຂດ ວຽງຈັນ ຈັ່ງຊີ້ ມັນຈະເປັນດ່ານທີ່ຕ້ອງຂ້າມແມ່ນ້ຳຂອງເນາະ. ໄດ້ແລ້ວ ແຕ່ວ່າດ່ານຕົວນີ້ຫັ້ນ ແຜ່ນດິນຕໍ່ແຜ່ນຈັ່ງຊີ້ເລີຍ. ເວລາປ້ຳພາສປອດຝັ່ງລາວແລ້ວ ເຮົາກໍຕ້ອງຍ່າງໄປປ້ຳຝັ່ງໄທຢູ່ພຸ້ນເນາະທຸກຄົນ. ຄົນໄທມາທ່ຽວລາວກໍຫຼາຍຂະໜາດ. ຊ່ວງນີ້ເປັນຊ່ວງທອງຂອງບໍລະເວນພີ່ນ້ອງ ຫຼືວ່ານ້ຳຕົກຕາດຂະເມິດເນາະ. ຄົນໄທມັກມາຍ່າງປ່າຫຼາຍໆ ເດີນປ່າລາວໃຕ້. ໂອ້ຍ ຊິວໆ ພີ່ນ້ອງ. ແຕ່ກີ້ນະ ຕອນຍັງນ້ອຍນະ ເປັນຄົນທີ່ແບບວ່າບໍ່ກ້າເດີນທາງຄົນດຽວເນາະ. ພໍໃຫຍ່ຂຶ້ນມາຄືຈັ່ງວ່າແບບເປັນເລື່ອງທຳມະດາ ຊິວໆ ເລີຍເນາະ ເປັນເລື່ອງປົກກະຕິເລີຍ. ຢາກໄປມື້ໃດກໍຈັບກະເປົາໄປຈັ່ງຊີ້ນະ ບໍ່ຕ້ອງຖ້າໝູ່ຖ້າກອງ ຄືຈັ່ງວ່າສຳບາຍດີ. ດຽວເຮົາຕ້ອງມາຂ້າມບ່ອນນີ້ເນາະພີ່ນ້ອງ. ສຳລັບຜູ້ໃດທີ່ແບບບໍ່ໄດ້ຊື້ຂອງເນາະ ຢູ່ໜ້າດ່ານກໍຊິມີຂອງຂາຍ ເປັນຂອງຝາກ ຂອງປ່າ ຂອງຫຍັງ ເຍອະມາກ. ນີ້ ໜໍ່ໄມ້ກໍມີ ມີຄົບ. ໂອ້ ເຫັດເຜິ້ງກໍມີ. ໄດ້ແລ້ວ. ໂອ້ ຈິລໍກໍມີເດີທຸກຄົນ. ໄດ້ແລ້ວ ຂອງຝາກຫຼາຍ. ໄດ້ລືມ ບໍ່ຕ້ອງຢ້ານພີ່ນ້ອງວ່າຊິບໍ່ມີຂອງຝາກ. ນີ້ເຮົາຈະມາເປັນ ຕິດຕໍ່ຢູ່ຫັ້ນບໍ່? ນີ້ທຸກຄົນ ດ່ານນີ້ຈະຕ້ອງໄດ້ຂ້າມອຸໂມງຈັ່ງຊີ້ເນາະ ລອດອຸໂມງ. ບໍ່ໄດ້ມາດົນແລ້ວນີ້ ລອດອຸໂມງແບບ ທາງເທິງມັນເປັນທາງລົດຈັ່ງຊີ້ນະ ທາງລົດທ່ຽວ ລົດສິນຄ້າ ເຂົາເຈົ້າໄດ້ເຮັດເປັນອຸໂມງເນາະ ໃຫ້ຄົນຍ່າງມັນຈັ່ງສຳບາຍ. ດຽວເຮົາໄປປ້ຳພາສປອດຢູ່ຝັ່ງໄທກ່ອນເນາະພີ່ນ້ອງເນາະ ກະບໍ່ຍາກພີ່ນ້ອງ ການເດີນທາງກະໄດ້ ເພາະວ່າດຽວນີ້ມັນບໍ່ຄືແຕ່ກ່ອນ ແຕ່ກ່ອນລົດສາທາລະນະມັນບໍ່ຄ່ອຍຫຼາຍພີ່ນ້ອງ ແລ້ວມັນກະຫຍຸ້ງຍາກໃນການເດີນທາງຈັ່ງຊີ້ນະ ແລ້ວກະໂຊຊຽວມັນກະບໍ່ຫຼາຍ ບາງຄົນກະບໍ່ຮູ້ວ່າຊິເດີນທາງຈັ່ງໃດຈັ່ງໃດຫັ້ນນະ ແຕ່ວ່າດຽວນີ້ມັນຄົນເຮັດຄລິບຫຼາຍ ສອນເດີນທາງຫຼາຍ ເຂົາເຈົ້າກະເປັນນຳຄົນສອນເຮັດ ສອນເດີນທາງນີ້ແຫຼະເນາະ. ບ່າວສຸກກະເຄີຍມາຫຼາຍເທື່ອກະເລີຍເປັນ ນີ້ຂ້າມມາກະຊິຮອດ ຕມ ຝັ່ງໄທເລີຍເນາະ. ດຽວເຮົາເຂົ້າໄປປ້ຳພາສປອດກັນເລີຍພີ່ນ້ອງ. ນີ້ ຕອນນີ້ເຮົາກະຂ້າມມາຮອດຝັ່ງໄທຮຽບຮ້ອຍແລ້ວເນາະພີ່ນ້ອງ. ໂອ້ ດົນແລ້ວບໍ່ໄດ້ຂ້າມມາ ຄົນຫຼັ່ງ ຄົນຫຼັ່ງມາ. ດຽວເຮົາມາຖ້າພີ່ຕໍ່ເນາະພີ່ນ້ອງ. ທຳອິດກະວ່າຊິນັ່ງລົດຕູ້ໄປ ແຕ່ວ່າພີ່ຕໍ່ລາວມາດ່ານຫັ້ນນະ ກະເລີຍຊິນັ່ງລົດລາວໄປເນາະພີ່ນ້ອງ. ຫຼາຍໆຄົນກະອາດຄືຊິຢາກຖາມເນາະວ່າເປັນຫຍັງບ່າວສຸກຄືບໍ່ໃຫ້ບ່າວນ້ອຍມາສົ່ງພີ່ນ້ອງ. ກະຄືບ່າວສຸກມາລົດສາທາລະນະມັນປະຢັດກວ່າເນາະ. ນັ່ງລົດມາຈາກບ້ານ 60,000 ກີບ ແລ້ວກະມາຕໍ່ລົດຢູ່ປາກເຊອີກ 80 ກະ 120,000 ເນາະພີ່ນ້ອງ. ແລ້ວກະສົມມຸດວ່າບ່າວສຸກມາຕໍ່ລົດຢູ່ນີ້ ໄປອຸບົນກະ 100 ກະລວມໆເບິດແຄ່ 300 ພີ່ນ້ອງ. ຖ້າຢ່າງເຊັ່ນບ່າວສຸກໃຫ້ນ້ອງຊາຍມາສົ່ງກະຢ່າງໜ້ອຍມັນກະເບິດແລ້ວເນາະ ສີ່ຫ້າແສນ ເຕີມນ້ຳມັນພີ່ນ້ອງເອີຍ ລົດໃຫຍ່. ກະເລີຍວ່າມັນຄົນດຽວເນາະ ມັນສະດວກສະບາຍ ໄປງ່າຍມາງ່າຍ. ກະນັ່ງລົດສາທາລະນະດີກວ່າ ເຮົາບໍ່ໄດ້ມາຫຼາຍຄົນ. ດຽວລໍພີ່ຕໍ່ມາພີ່ນ້ອງ ອີກຈັກໜ້ອຍນະ. ລຸງມາແລ້ວ ໂອ້ ລຸງຕໍ່ມາແລ້ວ. ແປັບໜຶ່ງໄດ້ຢູ່ເນາະ. ສະຫວັດດີຄັບ. ໂອ້ ໄດ້ມາພໍ້ພີ່ຕໍ່ແລ້ວພີ່ນ້ອງ. ໂອ້ຍ ເອົາກ້ອງໄວ້ກ່ອນແປັບໜຶ່ງນະຄັບ. ນີ້ ພີ່ຕໍ່ມາຮັບນະຄັບທຸກຄົນ. ສະບາຍດີເດີ. ຝົນຕົກຢູ່ ຕົກຢູ່ບ້ານ ຕົກແຮງໆ ຕົກມາສຸດທາງເລີຍ. ມື້ນີ້ພີ່ຕໍ່ມາຮັບຮອດດ່ານເດີພີ່ນ້ອງ. ວ່າຊິຂ້າມໄປ ລືມເອົາພາສປອດມາ ຂີ້ຄ້ານໄປເຮັດໃບຂາວ. ເບິ່ງລົດນ້ຳມັນ ໃສ ປະມານ 2 ກິໂລ ຈອດຢູ່ພຸ້ນ ຈອດຕັ້ງແຕ່ໝ່ອງປ້ອມຕຳຫຼວດ ທາງ ເຫັນລົດອັນນ່າພີ່ນ້ອງ ຢູ່ບ້ານບ່າວສຸກ ລົດໄທແຫຼະ ເຂົາຈະຂ້າມໄປ ໜ້າຈະເປັນຄາຣາວານລົດອີ່ຫຍັງ ຟອດແຣັບເຕີຈັ່ງຊີ້ນະ ເຂົ້າໄປເປັນກຸ່ມເລີຍ. ໂອ້ ຮອດເດີພີ່ນ້ອງ ຜູ້ໃດອັນມາງານແຫ່ທຽນກະທັກແດ່ເດີ ມື້ອື່ນ ແຕ່ວ່າເນາະພີ່ຕໍ່ ມື້ອື່ນໂຮມທຽນ ມື້ອື່ນໂຮມທຽນ ມື້ຮື ໂຮມຫັ້ນ ໂຕເຂົາແຫ່ຫັ້ນບໍ່? ເອີ ແຫ່ຈາກວັດມາໄວ້ທົ່ງສີເມືອງ ແລ້ວກະແຫ່ຍັງກະ ວັນທີ 29 ແຫ່ເວັນ ກັບວັນທີ 30 ມື້ອື່ນເດີຊິອັນນີ້ກວ່າບໍ່? ຍັງເຂົ້າມາອັດຫຍັງ? ໂອ້ຍ ນັກຂ່າວ ນັກຂ່າວ ເຂົາ ຂ່າວ ນັກຂ່າວ ເຈົ້າໜ້າທີ່ເທດສະບານ ເອົາບໍ່? ໄປ ເຖິງໄທແລ້ວນະຄັບທຸກຄົນ ໄປ ເຈີກັນໃໝ່ຄລິບໜ້າເດີ ຂ້ອຍຖ່າຍມາແຕ່ບ້ານພຸ້ນ ບາຍບາຍ. ອອກຈາກບ້ານ.